ໂອເຄເນາະ ສະບາຍດີ. ບາດນີ້ໃນວິດີໂອນີ້ເຮົາຈະມາເວົ້າເຖິງເລື່ອງຂອງການສ້າງ ເຂົາເອີ້ນວ່າແບນຂອງໂປຣໄຟໃນຕົວ Civil 3D ເອງເນາະ ໃນ Civil 3D. ເພາະວ່າໂດຍປົກກະຕິແລ້ວ ຖ້າເຮົາເຮັດໂດຍທີ່ມັນບໍ່ມີເທມເພດອີ່ຫຍັງເນາະ ໃນກໍລະນີທີ່ເທມເພດສ້າງຂຶ້ນໃໝ່ ເຮົາຈະຕ້ອງໄດ້ມາແອັດແຕ່ລະແບນ ແອັດແຕ່ລະແບນເຂົ້າມາ ເພື່ອ ເອີ້ນວ່າຫຍັງເກາະ ໃຫ້ເຫັນແຕ່ລະອັນເນາະ ແຍກວ່າເສັ້ນຕົວໃດເປັນຕົວໃດເນາະ ຂຶ້ນມາເນາະ. ແຕ່ວ່າໂປຣແກຣມ Civil 3D ເອງມັນກະສາມາດໄດ້ເນາະ ຫຼືວ່າໃນກໍລະນີທີ່ເຮົາບໍ່ຢາກໃສ່ຫຍັງກະໄດ້ຄືກັນເນາະ ກະບໍ່ມີຕົວຜິດຄືກັນເນາະ ແຕ່ວ່າເຮົາຢາກແຍກໄປແຕ່ລະອັນເນາະ. ຄືໃນ drawing ໃນແຜ່ນແຕ້ມຕົວນີ້ ຂ້ອຍໄດ້ສ້າງໂປຣໄຟຂຶ້ນມາເນາະ ໃນນີ້ເຮົາຈະມາໃສ່ແບນຂຶ້ນມາ ເລື່ອງຂອງຕົວນີ້ກະບໍ່ຍາກເນາະ ຕົວນີ້ແບນ ສຳລັບແບນຕົວນີ້ ມັນອາດຈະບໍ່ໄດ້ຊັບຊ້ອນຫຍັງຫຼາຍເນາະ. ໂອເຄເນາະ ຄືຫຼັງຈາກທີ່ເຮົາໄດ້ສ້າງໂຕໂປຣໄຟຂຶ້ນມາ ໄດ້ໜຶ່ງຂຶ້ນມາເນາະ ຄິດເສັ້ນຮຽບຮ້ອຍເນາະ ຄິດເສັ້ນ ຈະວ່າແຕ່ສະເພາະການສ້າງແບນ ເຮົາຈະສັງເກດເຫັນວ່າໃນສ່ວນຕົວນີ້ເນາະ ມັນຈະມີສ່ວນຕົວນີ້ແບນທີ່ມັນເກີດມາ ເຮົາສາມາດຕູດມັນມາເບື້ອງນີ້ໄດ້ເນາະ ເຮົາຈະປັບໄປເທື່ອລະອັນເນາະ ເຮົາຈະປັບໄປເທື່ອລະອັນ. ໃນໂຕຂອງຄ່າ elevation ຕົວນີ້ລະດັບບອກເນາະ ເຮົາຄລິກໄປໃສ່ໂຕໂປຣໄຟເລີຍ ແລ້ວເຮົາກໍໂປຣໄຟ edit ເນາະ ໂປຣໄຟ style ຄລິກຂວາເລີຍກໍໄດ້ ແລ້ວກໍ edit profile style ຕົວນີ້ຂຶ້ນມາ ແລ້ວມັນກໍຈະມາເດ້ງໜ້ານີ້ ຄືໂຕອັນລະດັບມັນຈະຢູ່ໃນຊ່ອງຂອງ vertical ຕົວນີ້ເນາະ profile view ຕົວນີ້ເນາະ vertical ຫຼືວ່າເຮົາຈະມາກັອບອັນນີ້ກໍໄດ້ ເຂົ້າມານີ້ແລ້ວເຮົາມາກັອບຕົວນີ້ຂຶ້ນມາ ເຮົາໄປກັອບປີ້ມັນຂຶ້ນມາເນາະ ໃສ່ ມາປັບຢູ່ນີ້ເລີຍກໍໄດ້ ລາວເນາະ profile view ດຽວເຮົາມາເບິ່ງໃນ vertical ມັນກ່ອນ ຕົວນີ້ ຄືມັນ offset ເຂົ້າໄປໃນເນາະ ແກນ x ຈະສັງເກດເຫັນວ່າແກນ x ຕົວນີ້ ເຂົາເຈົ້າຈະຕິດຄ່າບວກເຂົ້າໄປເກີນໄປເນາະ ຫຼາຍເກີນ ເຮົາຈະໃສ່ລົບ -5 ໄປກ່ອນເນາະ ແລ້ວເຮົາກໍມາເບິ່ງ ໂອເຄເດ້ ແລ້ວມັນກໍຈະເດ້ງຂຶ້ນມາ. ທີນີ້ໃນໂຕອັນນີ້ນີ້ ເຂົາເຈົ້າໃຊ້ໄລຍະຫ່າງຂອງມັນຢູ່ທີ່ 10 ເນາະ 10 ກໍເທົ່າກັບ ໜຶ່ງ ຫົກ ເຈັດ ແລ້ວກໍແປດ ນິດໜຶ່ງ ເພາະວ່າເຮົາຈະມາເບິ່ງຢູ່ຕົວນີ້ ມັນເປັນສະເກວຕົວນີ້ 1 ຕໍ່ 10 ເດ້ ໂຕ vertical ແຕ່ວ່າໂຕອັນນີ້ນະ 1 ຕໍ່ 10 ເນາະ ຈະມີໃຫ້ເຮົາເລືອກເນາະ 1 ຕໍ່ 100 ເນາະ 10 ເນາະ ຕົວນີ້ກໍເປັນສະເກວລົງນອນເນາະ 1 ຕໍ່ 1000 10 ແຕ່ວ່າໃນສ່ວນຂອງຕົວນີ້ໃຊ້ສ່ຳປະມານນີ້ ແຕ່ວ່າເຮົາກໍສາມາດປ່ຽນສີໄດ້ ດຽວເຮົາຈະມາລອງປ່ຽນປະມານສີ ສີຂາວເນາະ ເຮົາຈະໃຊ້ສີຂາວລົງ ໂດຍຄລິກເຂົ້າໄປຕົວນີ້ ແລ້ວກໍມາຄລິກເຂົ້າໂຕ Pick Label Text ຕົວນີ້ເນາະ ເພື່ອ ເອີ້ນວ່າປ່ຽນສີຫຍັງຕ່າງໆເນາະ ປ່ຽນສະໄຕຫຍັງກໍໄດ້. ໃນສ່ວນຂອງຕົວນີ້ເນາະ format ຕົວນີ້ເຮົາໃສ່ເປັນ by layer ໄດ້ບໍ່? ມີ by layer ໄດ້ບໍ່ເນາະ? ດຽວເບິ່ງກ່ອນນະ ໄປທີ່ເນາະ layer ມັນຍັງບໍ່ຂຶ້ນເນາະ profile view ເນາະ text ມາເຊັກເບິ່ງ profile text view label ເນາະ profile zero stay ອາດຈະມາປ່ຽນຢູ່ໃນຕົວນີ້ເລີຍກໍໄດ້ເນາະ ໃຫ້ມັນເປັນສີຂາວ ກໍກົດໂອເຄໄປ ກໍຈະໄດ້ປະມານນີ້. ບາດນີ້ໃນຕົວນີ້ເຮົາຈະ ຄືມັນເກີນ ມັນໜ້າຈະເກີນໄປເນາະ ເກີນເປັນສະເຕຊັນເນາະ ກະໂປຣໄຟລ໌ມັນບໍ່ສະແດງແມ່ນບໍ່? ກໍເຂົ້າມາທີ່ແບຣນ ໂຊສະເຕຊັນລາເບວເນາະ ເອັນເນາະ ເອັນກະໂຊ ເຟີດກະໂຊ ໂອເຄ ໄດ້ລະ. ຕໍ່ໄປເນາະ ເຮົາຈະມາເບິ່ງເປັນໂຕຂອງກິດໂຕນີ້ ປິດກິດມັນກ່ອນກໍໄດ້ເນາະ ລາຍຕາ ຈະເຮັດອັນນີ້ຜ່ານ ແລ້ວເຮົາກໍມາດິສເພລມັນ ໂຕນີ້ ເມເຈີເນາະ ໄມເນີໂຕນີ້ປິດໄປ ໄມເນີໂຕນີ້ປິດໄປ ໂອເຄ ຫຼືເຮົາຈະປິດແບບນີ້ເລີຍກໍໄດ້ ຂຶ້ນປະມານນີ້ ເອເລເວຊັນມັນຕ່ຳ ເພີ່ມມັນກໍໄດ້ ໄປທີ່ເອເລເວຊັນເບິ່ງ ແລ້ວເຮົາກໍເພີ່ມໃຫ້ມັນເປັນ 174 ໂຕນີ້ກໍ 226 ສູງຂຶ້ນໜ້ອຍໜຶ່ງ ໂອເຄ ໄດ້ລະ ປະມານນີ້ ເທື່ອລະ 20 ເນາະ ໂຕນີ້ໂປຣໄຟລ໌ ໂຕນີ້ ເອດິດ ອັນ ຮອຣິຊອນທັລ ອັນນີ້ 100 ຊະ ໂຕນີ້ 25 ແລ້ວເຮົາມາປັບ ໂອເຄ 100 ໂອເຄ ບໍ່ຕ້ອງຕົກໃຈເນາະ ມັນຫາຍ ເຮົາໄປເພີ່ມມັນເຂົ້າມາກໍໄດ້ ເພາະວ່າໂຕເອເລເວຊັນມັນສະແດງແຕ່ໃນຊ່ວງ 100 ແມັດ ກໍຄືເປັນເມເຈີຂອງມັນ ມາທີ່ນີ້ ອັນນີ້ແມ່ນຄ່າວໆໂຄງຮ່າງຂອງມັນເນາະ. ບາດນີ້ເຮົາຈະມາປິດໃນເລື່ອງຂອງໂຕນີ້ ໂຕຫຼັງ ປິດມັນ ບໍ່ໃຫ້ມັນໂຊ ເຮົາໂຊແຕ່ດ້ານໜ້າ ໄປໂຕນີ້ຄືເກົ່າ. ຈິງມັນຕ້ອງຄລິກໄດ້ເດ້ ກົດຄລິກຂວາກໍໄດ້ເນາະ ເອດິດ ແລ້ວກະເວີຕິຄໍເນາະ ມັນຈະເປັນຢູ່ທີ່ເບື້ອງຂວາ ໂຕນີ້ແມ່ນບໍ່? ຖ້າເຮົາຢາກເພີ່ມຫັ້ນນະ ແຕ່ວ່າໃນກໍລະນີນີ້ເຮົາປິດໄປເລີຍກໍໄດ້. ເຮົາໄປທີ່ໄລໂຕນີ້ ໄລໂຕເອັກຊິດແອນໂນເຕຊັນເມເຈີ ໂຕນີ້ເຮົາປິດໄປ ຕ້ອງໃຫ້ມັນໂຊມາ ໃນສ່ວນນີ້ເດ ປະໄປກ່ອນເນາະ ໂອເຄ. ອັນນີ້ເຮົາຈະມາເພີ່ມລາເບວມັນໃສ່ເນາະ ໂດຍປົກກະຕິແລ້ວ ເວລາເຮົາແຕ້ມມາ ມັນຈະມີລາເບວໂຊຂຶ້ນມາ. ເອດິດລາເບວເນາະ ອິມພອດເຊັດ ມັນຈະມີໂຕນີ້ເຂົ້າມາ ເກຣດເບຣກໂຕນີ້ຕັດອອກກໍໄດ້ ແລ້ວເຮົາກໍກົດໂອເຄໄປ ໂອເຄ ໂຕນີ້ເຮົາກໍປ່ຽນເນາະ ໃຫ້ມັນເປັນສີຂາວກໍໄດ້ ໂອເຄ ນີ້ ໂອເຄ. ອັນນີ້ຄືເກຣດຂອງມັນເນາະ ເກຣດຂອງໜ້າທາງ ຕົວເກຣດມັນ ມາເຮົາມາປັບປະມານນີ້ກໍໄດ້. ໃນສ່ວນຂອງໂຕເສັ້ນແຜນການ ເຮົາກໍປ່ຽນສີ ປ່ຽນສີໄດ້ເນາະ ໃນການຄລິກຂວາແລ້ວເຂົ້າໄປທີ່ເອດິດໂປຣໄຟລ໌ສະໄຕລ໌ ໂຕນີ້ ດິສເພລເນາະ ປຶບ ໂປຣໄຟລ໌ ກົດໄປທີ່ໂຕລາຍນະ ເສັ້ນລາຍໂຕນີ້ມາເນາະ ແລ້ວເລື່ອນລົງມາສຸດ ກົດຊິບໃນຄີບອດເນາະ ຄລິກຂວາ ຄລິກວາງຄ້າງໄວ້ ແລ້ວເຮົາຄລິກມາເລີຍ ມັນກໍຈະເລືອກເບິດ. ຖ້າຫາກວ່າເຮົາກົດໂຕໜຶ່ງແລ້ວກົດຄອນໂທລ ມັນຈະເລືອກສະເພາະໂຕທີ່ເຮົາເລືອກ ປະມານນີ້ ແລ້ວກໍກົດໄປ ເຮົາຈະໃສ່ສີແດງ ນິຍົມໃສ່ສີແດງ ໂອເຄ. ສ່ວນດິນທຳມະຊາດກໍປ່ຽນໄດ້ຄືກັນ ຄລິກ ແລ້ວເຮົາກໍຄລິກຄືເກົ່າ ໂຕນີ້ ແລ້ວເຮົາກໍມາຄລິກໂຕນີ້ເນາະ ເລືອກ ປຶບ ສະເກວ ໃຫ້ມັນໃສ່ປະມານ 4 ຊະ ຈະໃຫຍ່ຂຶ້ນ ນີ້ ມັນກໍຈະຫ່າງໆອອກໜ້ອຍໜຶ່ງ ອັນນີ້ກໍປະມານນີ້ເນາະ ໂອເຄ. ບາດນີ້ເນາະ ໂຕສຳຄັນທີ່ເຮົາຈະເວົ້າເຖິງກໍຄືເລື່ອງຂອງແບຣນ ແບຣນຂອງໂປຣໄຟເອງເນາະ. ຫຼັງຈາກທີ່ເຮົາພໍໃຈ ຫຼືວ່າໂອເຄກັບໂຕໂປຣໄຟອີ່ຫຍັງຮຽບຮ້ອຍ ກໍຈະມາເວົ້າເລື່ອງໂຕແບຣນ ແບຣນເນາະ. ຈະຄລິກເຂົ້າໂປຣໄຟເລີຍ ແລ້ວເຮົາກໍຄລິກຂວາໂປຣໄຟໂຕນີ້ ແລ້ວເຮົາມາທີ່ໂຕແບຣນ ສັງເກດ ມັນຈະມີ ນີ້ມັນຈະເປັນມີຄັດດາຕ້າ ໂຕໃດກໍໄດ້ເນາະ ໂຕນີ້ເນາະ ເຮົາຈະຕັດໂຕນີ້ອອກເລີຍກໍໄດ້ ແບບຖ່າຍມາ ແລ້ວເຮົາກໍມາທີ່ໂຕຄັດດາຕ້າໂຕນີ້ ເຮົາຄລິກໃສ່ໂຕທີ່ມັນເປັນໂຕຊີ້ເລືອກໂຕນີ້ນະ ແລ້ວເຮົາໄປກັອບປີ້ໂຕນີ້ກໍໄດ້ ມັນຈະເດ້ງຂຶ້ນມາແບຣນສະໄຕລ໌ໂຕນີ້ເນາະ ແບຣນຂຶ້ນມາແລ້ວເຮົາມາໃສ່ໂຕນີ້ ໃສ່ເປັນ ຕັ້ງຊື່ຂອງມັນອາດຈະເປັນດີໄຊເນາະ ດີໄຊເລເວວກໍໄດ້ ແລ້ວກໍກັອບນີ້ໄປ ແລ້ວກໍເຂົ້າມາທີ່ໂຕຄອມໂພສລາເບວໂຕນີ້ ຊື່ເນາະ ເຮົາກໍມາໃສ່ທີ່ຄັດໂຕນີ້ ຄອນໂທຣ V ຈະໃສ່ສີນີ້ກໍໄດ້ເນາະ ບໍ່ເປັນຫຍັງ ເຮົາກໍກົດໂອເຄໄປ. ສ່ວນໂຕນີ້ອາດຈະໃສ່ປະມານ 3 ໄປກ່ອນ. ໃນສ່ວນຂອງໂຕນີ້ ໂຕ anchor point ໂຕນີ້ໃສ່ເປັນ middle center ເລີຍ ໂຕນີ້ກໍຄືກັນເນາະ ມັນກໍຈະມານີ້ middle center middle center ເນາະ ໂຕນີ້ເຮົາກໍໃສ່ເປັນດີໄຊເລເວວ ປະໄວ້ກ່ອນເນາະ ໂອເຄ. ແລ້ວເຮົາກໍມາທີ່ໂຕດິສເພລ ເຮົາຈະເປີດໂຕແບຣນໄທເທິນບລັອກໂຕນີ້ຂຶ້ນມາເນາະ ກະລັກສະນະເດີມເນາະ ເຮົາຈະປ່ຽນສີ ກົດຄືເກົ່າຫັ້ນແຫຼະ ແລ້ວກໍປ່ຽນໃຫ້ມັນເປັນສີຂາວ ແລ້ວກົດໂອເຄ ແລ້ວເຮົາກົດແອັດເນາະ ຢ່າລືມແອັດກ່ອນເນາະ ແອັດເຂົ້າໄປ ແລ້ວກະ G ເນາະ ແອັດໂປຣໄຟລ໌ G ໂອເຄ. ທີນີ້ເຮົາແອັດແລ້ວ ເຮົາກໍກົດແອັບພາຍ ປັບຂຶ້ນມາ ມັນກໍຈະຂຶ້ນມາປະມານນີ້. ມັນຢາກຫ່າງເນາະ ເຮົາສັງເກດເບິ່ງໂຕທີ່ ໂຕແກັບ ແກັບມັນສຸດຫ່າງ ຕິດເປັນ 0 ເລີຍກໍໄດ້ ແລ້ວເຮົາກໍເລື່ອນເບິ່ງເນາະ ໜຶ່ງ ສອງເນາະ 100 ກົດແອັບພາຍ ໂອເຄໄປ. ເນາະ ຫຼັງຈາກນັ້ນເນາະ ເອົາ ໂອເຄເນາະ ໂຕນີ້ ໂຕອັນນີ້ແປງນຳຫຼັງ ເຮົາຈະມາແອັດໂຕອີເລເວຊັນຂອງເສັ້ນແຜນການເຂົ້າ. ໂອເຄ ຕໍ່ໄປເນາະ ເຮົາອາດຈະຄລິກເຂົ້າໃນໂຕແບຣນ ແລະ ໂຕໜັງສືໂຕນີ້ເນາະ ເຫັນ ສັງເກດ ມັນຈະມີໂຕໜັງສື ໂຕໜັງສືເຂົ້າໄປ ຄລິກເຂົ້າ ຄລິກຂວາ ແລ້ວສະເປສບາເນາະ ໜຶ່ງບາດ ຫຼືຄລິກເມົາສ໌ຂວາບາດໜຶ່ງ ແລ້ວກະອີດິດແບຣນສະໄຕລ໌ ໄປທີ່ແບຣນດີເທວເນາະ ແບຣນດີເທວໂຕນີ້. ອີກຢ່າງໜຶ່ງ ເຮົາສາມາດໃສ່ດີສະຄຣິບຊັນກໍໄດ້ເນາະ ອາດຈະໃສ່ວ່າ ດິສ ເນາະ ຄຣີເອດ ເພື່ອໃຫ້ຮູ້ວ່າເປັນຂອງທີ່ເຮົາສ້າງ ແຕ່ວ່າເລື່ອງຂອງອັນນີ້ມັນກໍຈະໂຊຢູ່ນີ້ ຄຣີເອດບາຍໂຕນີ້ ແລ້ວກໍລາສໂມດິຟາຍໂດຍເຮົາຂຶ້ນມາ. ໃນສ່ວນສຳຄັນທີ່ເຮົາຈະອັນນັ້ນກັນກໍຄືໂຕສອງອັນນີ້ເນາະ ເຮົາມາເຊັກໂຕດິສເພລວ່າ ລາເບວ ສະເຕຊັນ ກັບອັນນີ້ເປີດບໍ່ເນາະ ເຮົາກໍເປີດເຂົ້າໄປ ແລ້ວເຮົາກໍເຂົ້າມາທີ່ໂຕນີ້ ເມເຈີສະເຕຊັນເນາະ ປັດຈຸບັນໂຕນີ້ມັນເປັນອີເລເວຊັນ 1 ເນາະ ແຕ່ວ່າຊື່ໂຕນີ້ມັນເປັນຄັດ ໂຕນີ້ເຮົາປ່ຽນເປັນດີໄຊເລເວວ Elevation 1 ຖືກເນາະ ແຕ່ວ່າມັນເປັນຄັດ ເຮົາຈະໃຊ້ ເຮົາກໍຄືເຮົາເອົາໂປຣໄຟລ໌ 1 ເຮົາຄລິກຕົວນີ້ ລົບອອກກໍໄດ້ເນາະ ຫຼືຄລິກຂວາ Property ເນາະ ທີ່ເຮົາຈະແອັດເຂົ້າມາກໍຄືໂປຣໄຟລ໌ 1 ຢ່າລືມເນາະ ໂຕນີ້ ໂຕທີສອງນີ້ Precision ໂຕນີ້ໃຫ້ມັນເປັນຫຼັກຈຸດສາມໂຕ ເຮົາກໍກົດແອັດເຂົ້າໄປ ໂອເຄ ຮຽບຮ້ອຍ ເຮົາກົດໂອເຄໄປ Middle Band Middle ເນາະ Band Middle Middle Center ໂອເຄ ເຮົາກໍກົດ Apply ໄປກ່ອນ ແລ້ວກໍກົດໂອເຄ ກົດ Apply ໄປ ໂອເຄ ຂຶ້ນມາແລ້ວເນາະ ທີນີ້ເຮົາຈະເອົາໂຕ ອີ່ຫຍັງເກາະ ເຂົາເອີ້ນ ໂຕ Minor ມາເນາະ ໂຕໜັງສືໂຕທີສອງ ເຊັ່ນຮູບມັນເຂົາ ເຮົາກໍອາດຈະຄລິກມານີ້ຄືກັນເນາະ ໃນສ່ວນໂຕນີ້ມັນບໍ່ມີເນາະ ເຮົາສາມາດແອັດເຂົ້າມາເລີຍໄດ້ ໂດຍການຕິກໄປທີ່ເຕັກໂຕນີ້ໜຶ່ງບາດ ແລ້ວເຮົາກໍປ່ຽນຊື່ເປັນ Design ຄືກັນ Design Level ເນາະ ໂຕນີ້ກໍ Band Middle 3.5 ບໍ່ ທີ່ເຮົາໃສ່ ຕົງເສັ້ນໂຕນີ້ 90 ແລ້ວເຮົາກໍ Apply ແລ້ວໂຕນີ້ເຮົາກໍໃຊ້ເປັນ Elevation 1 ເນາະ ສາມໂຕ ເຊັ່ນດຽວກັນ ແລ້ວກໍກົດໂອເຄ ໂອເຄໄປເນາະ ໂອເຄ ກົດໂອເຄ ແລ້ວເຮົາກໍກົດໂອເຄໄປ ຈະເຫັນເປັນລັກສະນະນີ້ຂຶ້ນມາ ໂອເຄ ກໍຈະຂຶ້ນມາແລ້ວເນາະ ນີ້ເຮົາກໍອາດຈະໃຊ້ເປັນ Full Middle ແລ້ວເຮົາເອົາມາເປີດຕົວ Display ຕົວນີ້ໃຫ້ມັນ ເຂົາເອີ້ນວ່າຕິກເນາະ ມັນເປັນຕິກ Extension Equation ເນາະ ກະໂຕນີ້ ຕິກ Minor ຕິກໂຕນີ້ ຕິກ Add ໂຕນີ້ປິດໄປ ເຮົາມາປັບໂຕນີ້ໃຫ້ມັນ ລົບອອກ ມາເບິ່ງ Band Detail ໃສ່ເທົ່າໃດ 25 ເນາະ ໃສ່ 25 ໂອເຄ 25 ໄປ ສ່ວນໂຕນີ້ກໍເຊັ່ນດຽວກັນ ປິດໂຕນີ້ໄປ ແລ້ວເຮົາປັບໂຕນີ້ໃຫ້ມັນເປັນ 25 ຄືກັນເນາະ ໂອເຄ ຂຶ້ນມາແລ້ວ ນີ້ເນາະ ປະມານນີ້ ໂຕແບນໂຕນີ້ອາດຈະຫຍັບມາຕື່ມກໍໄດ້ 70 ກໍໄດ້ເນາະ ໃຫ້ມັນຍາວໆ ແລ້ວເຮົາກໍໄປປ່ຽນໂຕນີ້ໃຫ້ມັນເປັນພາສາລາວ ນີ້ຄືກັນ ຄລິກ ໂດຍການຄລິກເຂົ້ານີ້ ແລ້ວກໍມາທີ່ Format ແລ້ວເຮົາກໍມາປ່ຽນນີ້ໃສ່ເປັນພິມເພັດສະຫຼາດເນາະ ເພັດສະຫຼາດກໍໄດ້ ມັນກໍໃສ່ສຳລັບເພັດສະຫຼາດ OT ແລ້ວເຮົາກໍຂຽນເລີຍລະ ອຸ້ຍ ຢ່າລືມລະ ລະດັບອອກແບບຊະ ແລ້ວກົດໂຕນີ້ເປັນ Math ຫຼືອາດຈະເປັນ Math ແບບນີ້ກໍໄດ້ Math ໂອເຄ Layer ອາດຈະເປັນສີແດງ ກໍກົດໂອເຄ ຫຼັງຈາກນັ້ນເຮົາກົດຜ່ານ ໂອເຄ ຄິດວ່າໜ້າຈະນ້ອຍເກີນເນາະ ອາດຈະໃສ່ຢູ່ທີ່ລະປະມານ 5 ກໍໄດ້ ເຮົາສາມາດປັບປ່ຽນໄດ້ຕະຫຼອດເວລາເນາະ ໂອເຄ ວັນນີ້ໂຕໜັງສືມັນມາຢູ່ເຄິ່ງກາງເກີນໄປເນາະ ເຮົາສາມາດດູດມັນໄດ້ເນາະ ຫຍັບເຂົ້າມາ ໂດຍການຄລິກມາທີ່ນີ້ເກົ່າ ເຮົາມາທີ່ Design ໂຕນີ້ເນາະ ແລ້ວເຮົາກໍສັງເກດເບິ່ງວ່າແກນ X ກັບແກນ Y ເນາະ ເຮົາລົບເຂົ້າໄປປະມານ 1 ກ່ອນ ເຂົ້າບໍ່ ລົບ 5 ມາດູ ອໍ ລົບ 1 ອາດຈະລົບ 2 ກໍໄດ້ ເອົ້າ ຜິດໄດ໋ນີ້ເນາະ ໂອ້ຍ ວ່າຢູ່ ມັນຄືວ່າບອກ ເຂົ້າມາ ບໍ່ໄດ້ຕິດລົບ ຕ້ອງຕິດບວກປະມານ 2.5 ປະມານນີ້. ອຸ້ຍ ຈຸດບໍ່ໄດ້ ເປັນພາສາອັງກິດ ຫ້າມຈຸດພາສາລາວ. ໂອເຄ ໄດ້ບໍ່? ໄດ້ແລ້ວເນາະ ໂອເຄ. ບາດນີ້ເນາະ ລຳດັບຕໍ່ໄປກໍຄືໂຕໄມເນີມັນເນາະ ຈະປ່ຽນໂຕນີ້ ຄອມໂພສໂຕນີ້ ໂອ້ຍ ບໍ່ແມ່ນ ເຊບສະເຕຊັນ ເລເຢີມັນນີ້ ບາຍເລເຢີຊະ ໂອເຄ ໂຕນີ້ຄືກັນເນາະ ແກນ X ກໍຄື 2.5 2.5 ບໍ? ໂອເຄ ໄດ້ ຖືວ່າ ໂຕໜັງສືເຮົາອາດຈະໃສ່ສີອື່ນກໍໄດ້ເນາະ ແລ້ວແຕ່ເຮົາ ປັບ ໂອເຄ ອາດຈະໂຕນ້ອຍເກີນໄປ ອາດຈະເພີ່ມໃຫ້ມັນໃຫຍ່ຂຶ້ນໄປບາດນີ້. ຄລິກເຂົ້ານີ້ ແລ້ວເຮົາກໍຄລິກເຂົ້າມານີ້ປະມານ 4.5 ລອງເບິ່ງເນາະ ໃຫຍ່ເກີນໄປ ສີ່ ໂຕນີ້ກໍເຊັ່ນດຽວກັນເນາະ ປະມານສີ່ ແລ້ວກໍກົດແອັບພລາຍຂຶ້ນໄປ ແລ້ວກໍຈະໄດ້ໜ້າຕາແບນ. ບາດນີ້ຕໍ່ໄປເນາະ ມັນຈະມີເລື່ອງຂອງການສະແດງຄ່າກ່ອງໆ ອີ່ຫຍັງຕ່າງໆ ເຮົາສາມາດແອັດເຂົ້າໄດ້ໃນຕົວຂອງໂປຣໄຟລ໌ເອງເລີຍເນາະ ບໍ່ຈຳເປັນທີ່ຈະຕ້ອງມາສ້າງ. ຄລິກເຂົ້າຕົວນີ້ເນາະ ເຮົາໄປຄລິກໂປຣໄຟລ໌ຕົວນີ້ ເຮົາຈະມາເບິ່ງທີ່ແບນໄທມັນເນາະ ເຮົາຈະເອົາເວີທິຄໍຕົວນີ້ເນາະ ຂຶ້ນ ແລ້ວເຮົາກະຈີໂອເມທຣີເຂົ້າມາ ແອັດເຂົ້າມາ ຕົວນີ້ແກັບມັນເປັນສູນ ຫຼັງຈາກນັ້ນພັກຕົວນີ້ມັນຂຶ້ນໄປເນາະ ເອີ້ນວ່າອີ່ຫຍັງເກາະ ນີ້ເນາະ ໂອເຄ ກໍຄືເສັ້ນກົງກ່ອງໂຕປະມານນີ້ຂຶ້ນມາ ເຮົາກໍຈະໄດ້ ຖືວ່າໂດຍລວມບໍ່ທັນໄດ້ມີຫຍັງແຝງເນາະ ແຕ່ວ່າເຮົາຈະເອົາກົງກ່ອງເຂົ້າ ຫຼືບໍ່ສະແດງຄ່າກໍໄດ້ ຫຼືເຮົາອາດຈະແຈ້ງຊະວ່າ ອັນ LVC ຕົວນີ້ຫັ້ນນະ ເທົ່າໃດເນາະ ຂຶ້ນໃນນີ້ເນາະ ເຮົາກໍສາມາດແອັດເຂົ້າມາໄດ້ເນາະ ໂດຍການທີ່ຄລິກໄປຕົວນີ້ ແລ້ວເຮົາກໍຄລິກທີ່ແບນສະໄຕ ອັບເນາະ ອັບກໍຄືຕົວນີ້ຂຶ້ນມາ ດາວຕົວນີ້ ເຂດເຄີບ ເຊັກເຄີບ ເຂດ ມັນກໍຈະມີໃຫ້ເຮົາເບິ່ງ ເຮົາສາມາດເຊັກວ່າ ຈີໂອເມທຣີ ທຣາຍ ເນາະ ມັນຈະເປັນປະເພດໃດ ໂຕນີ້ມັນມີປະເພດມັນໃຫ້ເຮົາເບິ່ງ ໂຕ ສຳລັບນີ້ ໂຕນີ້ມັນເປັນ ເຂົາເອີ້ນວ່າເຊັກບໍ ເຊັກຊະເນາະ SAG ເນາະ ໂຕນີ້ເປັນກົງເນາະ ອັນນີ້ກ່ອງ ກົງກັບກ່ອງ ອັນນີ້ ໂຕນີ້ເຮົາຈະເອົາໂຕໄປແບນສະໄຕເນາະ ໂຕນີ້ເຂົ້າມາສອງອັນ ຄອມໂພສໂຕນີ້ເຂົ້າມາ ແລ້ວມັນຈະໂຊບໍ່ລະ ມາເບິ່ງ ໂປຣໄຟລ໌ເຄີບເນາະ ໂປຣໄຟລ໌ເຄີບເລນເນາະ LVC ເທົ່າກັບ ປຶບ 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 ນີ້ LVC ເນາະ ກົງກ່ອງເນາະ LVC ເກດ ຕົວນີ້ປ່ຽນເປັນເກດ ກໍຈະປ່ຽນເປັນເກດມັນ ຂຶ້ນເນາະ ລົງເນາະ ຕົວນີ້ປ່ຽນເປັນ ອາດຈະປ່ຽນເປັນ ແທນເຈນເກຣດເນາະ ແອັດຫຼັງຈຸດສາມໂຕເຂົ້າໄປ ແລ້ວເຮົາກໍພິມ G ເທົ່າກັບນີ້ ແລ້ວກໍກົດໂອເຄ ແລ້ວກໍກົດໂອເຄໄປ ນີ້ ມັນກໍຊິເທົ່າ ເຮົາສາມາດຍົກມັນຂຶ້ນມາໄດ້ຕື່ມໜ້ອຍໜຶ່ງ ເພື່ອບໍ່ໃຫ້ມັນທັບຕົວນີ້ ແກນ Y ຂອງເນາະ ປະມານສອງ ໂອເຄ ແລ້ວເຮົາກົດໂອເຄໄປ ມັນກໍຈະລົງໃຫ້ເປັນລັກສະນະ ກ້ອງໂຕນີ້ເຮົາກໍປ່ຽນເປັນ ເອີ້ນວ່າຫຍັງເກາະ ໂຕນີ້ເນາະ ທີ່ເຮົາໃສ່ ປ່ຽນແລ້ວ ແຊັກໂຕນີ້ ເປັນ Create Curve ເນາະ Profile Curve ເນາະ LVC Length Vertical Curve LVC ແລ້ວກໍເທົ່າກັບໄປ ແລ້ວກົດໂອເຄໄປ ແລ້ວກໍກົດໂອເຄໄປ. ອັນນີ້ເນາະ ລັດສະໝີທີ່ເຮົາຢາກຮູ້ມັນກົງລັດສະໝີໃຫ້ເຮົາ ກໍອາດຈະເອົາເຂົ້າມາໄດ້ເນາະ. ສົມມຸດເນາະ ມີລັດສະໝີ ຈະເອົາລັດສະໝີເຂົ້າມານຳ. ບໍ່ແນ່ໃຈວ່າມີບໍ່ ແຕ່ວ່າໜ້າຈະມີລະ ເຂົ້າມາເນາະ. ໂຕນີ້ກໍເປັນ RVC Profile Curve Profile Curve ເນາະ. ເຮົາກໍແອັດເຂົ້າມາ ສົມມຸດເນາະ Curve ເຂົາຈະແອັດເຂົ້າມາ ນີ້ປ່ຽນມັນກ່ອນ ໂຕໃດບໍ່ ໂຕນີ້ບໍ່ ໂຕທີສອງ ໜຶ່ງຊະເນາະ. ຖືກແລ້ວ ສີ່ແລ້ວ ເກດ ໂຕນີ້ກໍເຊັ່ນດຽວກັນເນາະ 10 ໂຕນີ້ກໍເປັນ RVC ເທົ່າກັບ Profile Curve Length ເນາະ ເປັນໜຶ່ງໄປເລີຍເນາະ ກໍກົດໂອເຄ ແລ້ວມັນກໍຈະຂຶ້ນມາ ໂຕນີ້ໜ້າຈະປ່ຽນ ຫຼັງຈຸດສາມໂຕ ໂຕນີ້ແລ້ວເຮົາກໍກົດຄລິກເຂົ້າມາ ໂອເຄ ເປັນຮຽບຮ້ອຍ. ໃນສ່ວນຂອງເກດລົງໂຕນີ້ກໍຄືກັນເນາະ ແບນໂຕນີ້ແລ້ວກໍມາທີ່ Downhill Tangent ເນາະ. ດຽວນີ້ໃສ່ເປັນ G ເທົ່າກັບ ປຶບ ຫຼັງຈຸດສາມໂຕ ປັບ ກໍກົດໂອເຄ ກົດຂຶ້ນສອງໜ້ອຍໜຶ່ງເນາະ ກໍຊິປະມານນີ້. ໃສ່ຫຼັງຈຸດບໍ່ເນາະ? ໂອ້ຍ ລືມປ່ຽນໄອ້ນີ້ ເຮົາຕ້ອງປ່ຽນມັນ ອັນນີ້ມັນເປັນໄລຍະ ມັນບໍ່ຖືກ ຕ້ອງປ່ຽນໂຕນີ້ເປັນເກດຂຶ້ນມາ ແລ້ວໃສ່ຫຼັງຈຸດສາມໂຕ ແລ້ວກົດໂອເຄໄປ ກົດໂອເຄເນາະ ເຮົາກໍຈະໄດ້ Geometry Vertical ເນາະ ເອີ້ນວ່າຂໍ້ມູນໂຄງທາງຕັ້ງ ປະມານນີ້ ແລ້ວເຮົາກໍໄປເປີດແບນມັນຂຶ້ນມາ Display ແບນ Title ໂຕນີ້ ກົດ Shift ແລ້ວກໍປ່ຽນໃຫ້ມັນເປັນສີຟ້າ ສາມາດຂຽນພາສາລາວໃສ່ໄດ້ເນາະ ຂໍ້ ໂອເຄ ສ່ວນແບນໂຕນີ້ອາດຈະເປັນເທົ່າໃດ ເຮົາໃສ່70ເນາະ ໂຕນີ້ເຮົາອາດຈະ Vertical Visualize ປິດໄປກ່ອນ ໂອເຄ ຂຶ້ນມາແລ້ວ ກັອບເອົາໂຕນີ້ເຂົ້າມາເລີຍ ກໍ Copy ໂຕນີ້ເຂົ້າມານີ້ ແລ້ວເຮົາກໍເຂົ້າມານີ້ ທາສີໃສ່ ແລ້ວກໍຢ່າລືມປ່ຽນຟອນບາດໜຶ່ງເນາະ ເອສາລາດ ຟອນທີ່ທຸກຄອມພິວເຕີອ່ານໄດ້ກໍຄື ຟອນເພດສາລາດ ໃສ່ຕົວອື່ນອາດຈະບໍ່ອ່ານ. ຕົວນີ້ເຮົາກໍໃສ່ Control V ເຂົ້າໄປ ເບິ່ງຫາງຕາ ໂອເຄ ແລ້ວເຮົາກໍກົດ Apply ໂອເຄ ໂອ້ຍ ເນາະ ແລ້ວມາຢ່າລືມປ່ຽນຫຍັບແບຣນໃຫ້ມັນຢູ່ໃນຊ່ວງຂອງ Middle Center ເລີຍເນາະ ບໍ່ຕ້ອງໄປເພີ່ມໄລຍະຊ້າຍໄລຍະຂວາ. ອາດຈະໃສ່ສີຕົວນີ້ໃຫ້ມັນເປັນສີແດງ ຫຼືອາດຈະແຍກເປັນສີອື່ນກໍໄດ້ ຕາມຄວາມຕ້ອງການ. ໂອເຄ ຂໍ້ມູນຂອງຫາງຕັ້ງຮ້ອຍ. ໂອເຄເນາະ ນຳລຳດັບຕໍ່ໄປຈະມາເພີ່ມໂຄ້ງທາງນອນ ກໍຄືຂໍ້ມູນຂອງເສັ້ນ alignment ໂຄ້ງ ລັດສະໝີໂຄ້ງເທົ່າໃດ ຄວາມຍາວເທົ່າໃດເນາະ. ກະຄລິກເຊັ່ນເດີມເນາະ ຄລິກເຂົ້ານີ້ profile ຕົວນີ້ ເຮົາມາທີ່ horizontal geometry ເນາະ curvature ເຂົ້າມາ 0 ເນາະ ແລ້ວກໍດຶງໄປ ມັນຈະຢູ່ໃນຕົວທີສອງ. ໂອເຄ ແລ້ວເຮົາກົດໂອເຄ ໂອເຄ ມັນກໍຈະສະແດງແຕ່ລະອັນຂຶ້ນມາ. ໂດຍລວມຕົວນີ້ຖືວ່າໂອເຄແລ້ວເນາະ ເຮົາບໍ່ອາດຈະຈຳເປັນຕ້ອງໄປປ່ຽນມັນຫຍັງຫຼາຍ. ສາມາດປັບຕົວໜັງສືໃຫ້ໃຫຍ່ໄດ້. ຕົວປ່ຽນຕົວນີ້ເຮົາໃຊ້ 70 ຊະ display ຕົວນີ້ເຮົາກໍປ່ຽນໃຫ້ມັນເປັນປະມານນີ້ horizontal ປ່ຽນເປັນຂໍ້ມູນໂຄ້ງທາງຮາບ copy ໄປໃສ່ປຶບ ແລ້ວເຮົາກໍເຂົ້າມາທີ່ຕົວນີ້ ໃສ່ນີ້ບາດໜຶ່ງ ແລ້ວກໍໃສ່ນີ້ໜຶ່ງບາດເນາະ. ຢ່າລືມປ່ຽນຕົວນີ້ໃຫ້ມັນເປັນເພັດສະຫຼາດ ເພັດສະຫຼາດ OT ແລ້ວກໍໂອເຄ ຕົວນີ້ອາດຈະຢູ່ທາງກາງເນາະ ປຶບ ແລ້ວເຮົາກໍໃສ່ສີຕົວນີ້ກໍໄດ້ ແລ້ວເຮົາກໍປຶບ ໂອເຄ ເຮົາສັງເກດເຫັນເນາະ ສີອັນຕົວນີ້ນະ ມັນຍັງເປັນສີນີ້ຢູ່ແມ່ນບໍ່? ແຕ່ມັນເປັນສີນີ້ແລ້ວ ຫຼືເຮົາຢາກໃຫ້ມັນເປັນສີອັນໃດກໍໄດ້ ສົມມຸດລອງມາບໍ່ ເດ້ ມັນກໍຈະເປັນສີແດງເຮົາເນາະ. Spiral Label ອາດຈະສີນີ້ ຫຼືອາດຈະເປັນຕົວໜັງສືທີ່ໃຫຍ່ຂຶ້ນໜ້ອຍໜຶ່ງກໍໄດ້. Tangent ເນາະ Curve Spiral Point Intersection ສາມໂຕນີ້ມີເຕັກເນາະ. Tangent ກໍໄລຍະຂຶ້ນມາ L ກໍຈະເພີ່ມເປັນ 3 ຊະ Preview ເບິ່ງກໍໄດ້ເນາະ. Tangent ຕົວນີ້ Curve ມັນເດ້ Curve ອາດຈະເພີ່ມເປັນ 3 ຄືກັນ Spiral ກໍອາດຈະເພີ່ມເປັນ 3 ຄືກັນ. ເຮົາກໍກົດໂອເຄໄປ ມັນຈະມີ L ແລ້ວກໍມີ R ເນາະ ລັດສະໝີ. ໂອເຄ ຖືວ່າສົມບູນເນາະ ຍັງບໍ່ສົມບູນ ຍັງບໍ່ສົມບູນເນາະ ເປັນໃນຊຸດຂອງໂຄ້ງອີ່ຫຍັງໄດ້ແລ້ວເນາະ. ບັດທີນີ້ເນາະ ຕໍ່ໄປກໍຄືການເພີ່ມລະດັບດິນທຳມະຊາດ. ເຮົາຈະກັອບຂອງເສັ້ນຂອງລະດັບອອກແບບຕົວນີ້ໄປໃຊ້ເລີຍ ບໍ່ຈຳເປັນທີ່ຈະໄປອັນນັ້ນຫຼາຍເນາະ. ເຮົາຈະຄລິກເຂົ້ານີ້ ແລ້ວເຮົາກໍຄລິກເຂົ້າ Profile ມັນມີດີໄຊທີ່ເຮົາອອກມາເນາະ ເຮົາຄລິກ Copy ແລ້ວປ່ຽນຕົວນີ້ໃຫ້ມັນເປັນ Existing Level ເນາະ ຕົວດຽວ. ຕົວນີ້ເຮົາບໍ່ຈຳເປັນອັນນັ້ນເນາະ ເຮົາບໍ່ຈຳເປັນອອກ ເຮົາມາປ່ຽນໃນນີ້ເລີຍ. Complete Label ຕົວນີ້ເຮົາກໍປ່ຽນ Existing ຕົວນີ້ເຮົາກໍປ່ຽນເປັນລະດັບດິນ ລະດັບດິນທຳມະ ໂອເຄ ກໍໂອເຄ ກົດໂອເຄໄປ ແລ້ວເຮົາກໍກົດແກັບມັນເດ ກົດແອັດເນາະ ປຶບ ກໍໄດ້ ປຶບ ແລ້ວກໍກົດແອັດ. ຕົວນີ້ແກັບ ຕົວນີ້ຕ້ອງປ່ຽນເນາະ ຖ້າບໍ່ປ່ຽນມັນຈະຫ່າງ. ນີ້ເຫັນບໍ່? ໂອ້ ປັບຕົວນີ້ໜ້ອຍໜຶ່ງ ດິນທຳມະຊາດ ມັນຄືວ່າ ດິນມັນຄືວ່າເປັນຈັ່ງຊີ້ ເຮົາຈະກົດ apply ໂອເຄ ປະມານນີ້ເນາະ. ສ່ວນໂຕ label ອັນນີ້ເຮົາຕ້ອງໄປບອກໂປຣແກຣມໃຫ້ອ່ານເປັນລະດັບດິນທຳມະຊາດ ກໍຄື profile 2 ເນາະ. ຕົວນີ້ມັນຍັງເປັນ profile 1 ຢູ່ເລີຍ. ເຂົ້າແບບຕົວນີ້ ແລ້ວເຮົາກໍໄປທີ່ measure ມາທີ່ໂຕ content ຕົວນີ້ເນາະ ເຮົາປ່ຽນເປັນ profile 2 ກໍຄືທຳມະຊາດ. Profile 1 ເປັນດິນທຳມະຊາດກໍໄດ້ profile 2 ເປັນດິນທຳມະຊາດກໍແລ້ວແຕ່. ເອົາກົດ apply ຕົວນີ້ກໍຄືກັນ ປັບ ປ່ຽນ ຕົວນີ້ກໍເປັນ profile ທີ 2 ເນາະ ລາວຈຸດສາມໂຕ. ແລ້ວເຮົາກໍກົດໂອເຄໄປ ແລ້ວກົດໂອເຄ ແລ້ວເຮົາກໍກົດໂອເຄ. ມັນອາດຈະຊ້ຳ ເພາະວ່າມັນຊ້ຳກັນເນາະ. ເຮົາກໍລອງມາເຊັກໃນນີ້ກ່ອນ. ເອເນາະ ດິນທຳມະຊາດ profile ປັບ ແລ້ວເຮົາກໍກົດໂອເຄ ຮຽບຮ້ອຍ. ມັນກໍຈະມີນະ ທີນີ້ເນາະ ກໍຄືລະດັບແຕກຕ່າງຂອງໂປຣແກຣມເນາະ cut and fill ກໍອາດຈະກັອບເຊັ່ນດຽວກັນເນາະ ໂດຍເຂົ້າໄປທີ່ profile ຕົວນີ້ ແລ້ວເຮົາກໍໄປທີ່ໂຕນີ້ຄືເກົ່າເນາະ ມັນກໍ copy ປ່ຽນຕົວນີ້ໃຫ້ມັນເປັນ high difference ເນາະ ຫຼືພາສາອັງກິດຊະ ຂຽນງ່າຍເນາະ ອາດຈະເປັນ cut and fill level ແບບນີ້ກໍໄດ້. ຕົວນີ້ກໍປ່ຽນໃຫ້ມັນເປັນ cut and fill ຕົວນີ້ກໍຈະປ່ຽນເປັນຄວາມສູງເນາະ ຄວາມສູງແຕກຕ່າງ ຫຼືອາດຈະເປັນລະດັບ ເຂົາເຈົ້າມັກເອີ້ນລະດັບແຕກຕ່າງ ກໍກົດໂອເຄ ໂອເຄໄປກ່ອນເນາະ ແລ້ວເຮົາກໍກົດໂອເຄ ແລ້ວກົດ add ເຂົ້າມາ profile ຕົວນີ້ gap ກໍເປັນ 0 ຄືເກົ່າ ແລ້ວເຮົາກໍກົດໂອເຄ. ຕົວນີ້ມັນຍັງເປັນອັນນີ້ ເພາະວ່າເຮົາຍັງບໍ່ທັນໄດ້ໃສ່ບອກໂປຣແກຣມເນາະ ໃຫ້ມັນອ່ານ. ເຮົາຈະມາປ່ຽນໂດຍການເຂົ້າໄປທີ່ຕົວແບຣນຂອງ profile ຕົວນີ້ ແລ້ວເຮົາກໍຄລິກໄປທີ່ brand style ແລ້ວເຮົາກໍມາທີ່ຕົວ measure ຕົວນີ້ ເຮົາປັບຕົວນີ້ໃຫ້ມັນເປັນ cut and fill ຕົວນີ້ເນາະ. ນີ້ ມັນກໍຈະຂຶ້ນມາ ເພື່ອຈະແຍກ ຕົວນີ້ເຮົາຈະໃສ່ເປັນ elevation 1 ວິນັດ elevation 2 ເນາະ. ວິນັດກໍຄືການລົບຄ່າຂຶ້ນມາ ແລ້ວເຮົາກໍກົດໂອເຄ ແລ້ວກົດ apply ໂອເຄ. ນີ້ເຮົາຈະເຫັນຄວາມແຕກຕ່າງ ຕົວນີ້ຖົມຂຶ້ນເນາະ 50 ເຊັນ ຕົວນີ້ກໍຖົມຂຶ້ນ ຕົວນີ້ກໍຄືກັນເນາະ fill ເນາະ liner ມັນກໍຄືກັນ ຕົວນີ້ກໍເປັນ cut. Cut ໂອເຄ ເຮົາອາດຈະປ່ຽນໃຫ້ມັນເປັນຄືເກົ່າເນາະ ໜຶ່ງ ແລ້ວກໍຄລິກຕົວນີ້ ແລ້ວກໍ fix ເຂົ້າມາທີ່ຕົວນີ້ ແລ້ວເຮົາກໍກົດໂອເຄ ແລ້ວກໍກົດ apply. ເຮົາມາເບິ່ງເນາະ ບ່ອນໃດທີ່ມັນເປັນຕົວຕັດ ຖ້າບໍ່ມີເນາະ ໂອເຄ ຕົວນີ້ລົງ 50 ເຊັນ ຕົວນີ້ບວກຂຶ້ນ ບວກຂຶ້ນ 1 ແມັດ ບວກຂຶ້ນເທົ່າໃດ ບວກຂຶ້ນ 1 ແມັດ ຕົວນີ້ເນາະ ເປັນຊັ້ນຍົກລະດັບ ອັນນີ້ກໍ 1 ແມັດ ອັນນີ້ເດ ຕັດທີ່ 4 ແມັດເນາະ ປະມານນີ້. ຕົວນີ້ຖົມເທົ່າໃດ? 4 ແມັດ. ໂອເຄ ຕໍ່ໄປເນາະ ລຳດັບສຸດທ້າຍເລີຍກໍຄືສະເຕຊັນ ຫຼື ຫຼັກໝາຍກິໂລເນາະ. ເຮົາກໍເຂົ້າມາເອົາຢູ່ໃນຕົວໂປຣໄຟລ໌ນີ້ເລີຍ. ຕົວນີ້ເຮົາກໍມາທີ່ alignment ຕົວ data ຕົວນີ້ເນາະ ເຮົາກໍມາເລືອກເອົາທີ່ station ຕົວນີ້ ເຮົາແອັດມັນມາເລີຍ ແລ້ວເຮົາມາແປງຄ່າ 0 ເນາະ. ໂອເຄ station ເນາະ. ໂອເຄ ມັນຈຶ່ງປ່ຽນ ອາດຈະໃສ່ເປັນແບບນີ້ກໍໄດ້ ມັນຈຶ່ງ ເອີ້ນວ່າຫຍັງເກາະ ມັນຈຶ່ງບໍ່ເປືອງແບນເນາະ. ໃຊ້ແບບນີ້ກໍໄດ້ ງ່າຍສຸດແລ້ວ. ແລ້ວກໍເຮົາກໍມີແຕ່ແປງຕົວໜັງສືໃຫ້ມັນໃຫຍ່ເນາະ ຂຶ້ນມາ ເປັນປະມານ 4 ຊະ. ສ່ວນຫຼາຍເຂົາເຈົ້າກໍນິຍົມເຮັດແບບນີ້ລະ. ໂອເຄ ຖືວ່າຮຽບຮ້ອຍເນາະ ໂປຣໄຟລ໌ເຮົາ. ອີກຕົວໜຶ່ງເດ ໂຕຫຍັງເກາະ ຂຽນອັນນີ້ຂຶ້ນມານີ້ກໍໄດ້ເນາະ ໂປຣໄຟລ໌. ເຮົາກໍມາທີ່ຕົວນີ້ edit ຕົວນີ້ ແລ້ວເຮົາກໍມາທີ່ title ຕົວນີ້ ເລັບມັນເນາະ ແລ້ວນີ້ elevation ເນາະ. ເຮົາກໍອາດຈະມາເປີດຕົວ display ຕົວນີ້ ເລັບ title ຕົວນີ້ຂຶ້ນມາ ມາເບິ່ງດູວ່າມັນຂຶ້ນມານີ້ ນີ້ ເຮົາອາດຈະເຫັນມັນຂຶ້ນມາແນວນີ້. ອາດຈະປ່ຽນເນາະ elevation ເນາະ ຈະປ່ຽນໄປຕົວນີ້ເນາະ edit profile style. Profile ເອີຍ ເຂົ້າມາພິມ profile ປ່ຽນສີກ່ອນ ສີແດງ ອາດຈະໃສ່ເປັນ 18 ໂອເຄ ຕົວນີ້ເປັນ 90 ໃສ່ເປັນ 5 ໄດ້ບໍ່? ຫຼືເອົາໃຫ້ໃຫຍ່ຂຶ້ນກໍໄດ້ເນາະ edit offset ນີ້ລົບໄປປະມານ 35 ຕົວນີ້ໃສ່ປະມານ 15 profile ໃຫຍ່ໂພດເນາະ 10 ໂອເຄ ກໍຊິໄດ້ປະມານນີ້. ໂອເຄ ສ່ວນໂຕນີ້ອາດຈະນ້ອຍ ເຮົາກໍປ່ຽນໄດ້ເນາະ. ດຽວມາທີ່ vertical axis ຕົວນີ້ປ່ຽນເປັນປະມານ 4 ຖ້າຕ້ອງການໃຫ້ມັນໃຫຍ່ໄດ້. ໂອ້ຍ ຜິດເນາະ ຕົວນີ້ 4.5 ໃຊ່ y ນີ້ຄືວ່າບໍ່ໜິງ 4.5 ເນາະ y offset ມີ 3 y offset ມີ 4 ໂອເຄ. ສາມາດເປີດເປັນຂີດໄດ້ບໍ່? ມັນກໍເປີດໄດ້ເນາະ ມັນມີຂີດໃຫ້ເຮົາຮູ້ວ່າ ອັນນີ້ເປັນອັນນັ້ນຊີ້ນະ. ໃຊ່ລະ ຂຶ້ນບໍ່? ປົກກະຕິມັນຕ້ອງຂຶ້ນເດ້ ບໍ່ມີຫວາ? ໃສ່ແລ້ວ. ໂອ້ ມັນຈະບໍ່ຂຶ້ນ ບໍ່ ປິດ ໂອເຄ. ກະຊິປະມານນີ້. ຫຼັງຈາກນັ້ນເຮົາກະອາດຈະເຊບແບນຂອງເຮົາໄວ້ເພື່ອໃຊ້ຕໍ່. Save as brand ເນາະ Profile Data Brand ໂອເຄ ຈະໂອເຄໄປ ພາສາລາວເນາະ. ໃສ່ໃຫ້ມັນຮູ້ວ່າເປັນ ສ້າງໂດຍ າະວ່າຄົນອື່ນເອົາແບຣນເຮົາໄປໃຊ້ກໍຈະຮູ້ເນາະ. ສຶກສາ ໂອເຄ ເຮົາກໍກົດຖ່າຍເຊບ ເວລາເຮົາອິມພອດແບຣນ ເຮົາກໍຈະເຫັນນີ້ຂຶ້ນມາເນາະ. ໂອເຄ ເຮົາກໍກົດອິນຟໍເມຊັນ ມັນຢູ່ໃນໂປຣໄຟເດ້ ລາວໂປຣໄຟວິວ ຂຶ້ນມາຮຽບຮ້ອຍ. ສາມາດເປີດເຕັມໄດ້ບໍ່? ເຮົາກໍສາມາດເປີດເຕັມໄດ້ເນາະ. ໃນສ່ວນຂອງສີຂ້າງໆນີ້ ເຮົາປ່ຽນໄດ້ເນາະ ປ່ຽນໃຫ້ມັນເປັນສີໃດ ປ່ຽນໃຫ້ມັນເປັນສີນີ້ກໍໄດ້. ໂອເຄ ເຮົາກົດໄປ ມາເບິ່ງທີ່ກິດມັນເນາະ ກິດເຮົາເປີດມາເນາະ ກິດເຕັມເລີຍ. ໂອເຄ ສົມມຸດໃນກໍລະນີທີ່ເຂົາເຈົ້າຢາກສະແດງນະ ກໍສະແດງໃຫ້ເຈີເນາະ. ໂອເຄ ຊິອອກມາເປັນກິດນີ້ເນາະ. ບໍ່ແນ່ໃຈວ່າ ເອດິດໂປຣໄຟລ໌ ໂຕດິສເພລ ຖ້າເຮົາໂປຣໄຟລ໌ແຮັດເນາະ ເຮົາບໍ່ໄດ້ສ້າງມັນຂຶ້ນມາ ມັນຈະບໍ່ມີ ປິດໄປ. ໂຕໃດທີ່ບໍ່ໄດ້ໃຊ້ກໍປິດ. ແກັບໄທເທິນມັນເນາະ ທັອບເບິ່ງດູ ທັອບສະເຕຊັນແມ່ນບໍ່? ໜ້າຕັດຍາວ ໄດ້ເນາະ ຕັດຍາວ ທາງ ປ່ຽນເນາະ ໃຫ້ມັນເປັນ ເຮັດສະຫຼາດຂຶ້ນມາ. ໂອເຄ ແລ້ວເຮົາກໍເພີ່ມສະລັອກ ໂຕນີ້ເຕັກໄຮປະມານ 10 ໂອເຄ ດູ ນີ້ໜ້າຕັດຍາວທາງເນາະ ໜຶ່ງໂປຣໄຟລ໌. ສຳລັບການສ້າງໂປຣໄຟລ໌ໂດຍຕົນເອງ ໂດຍທີ່ບໍ່ອາໄສແບຣນເນາະ ກໍຊິອາດຈະເບິດປະມານນີ້ ຈົບພຽງເທົ່ານີ້ເນາະ ບໍ່ໄດ້ມີຫຍັງຊັບຊ້ອນເກີນໄປ ສາມາດໄປຝຶກຊ້ອມໄດ້. ຖ້າເຮົາເຮັດເອົາແບຣນຄົນອື່ນຫຼາຍ ມັນກໍອາດຈະອັນນັ້ນເກີນໄປ ຖ້າເຮົາສາມາດສ້າງໄດ້ຂຶ້ນມາເອງ ມັນກະເປັນເຂດໃຫ້ເຮົາໄດ້ອັນໜຶ່ງເນາະ ປະມານນີ້.